ປາດໂທ້ ເປີດພາບມາພີ່ນ້ອງເອີຍ ບ່າວຝົນກັບບ່າວຕູນພີ່ນ້ອງເນາະ ບໍ່ຮູ້ວ່າເຂົາເຈົ້າເຮັດຫຍັງພີ່ນ້ອງເອີຍ. ຮູ້ເຮັດຫຍັງຍັງວ່າບໍ່ຮູ້ ເຮົາຕ້ອງວ່າຮູ້ເລີຍເນາະ ແມ່ນບໍ່? ແມ່ນບໍ່? ຮູ້ວ່າເຂົາເຈົ້າເຮັດຫຍັງ ເຮົາຕ້ອງວ່າຮູ້ເລີຍ. ອ້າວ ສະບາຍດີ. ໂດຍ ສະບາຍດີເດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ແນວໃດນີ້? ງົວເກີດລູກ ງົວເກີດລູກພີ່ນ້ອງ ທີມງານຢາກຊ່ອຍ ເພາະວ່າໄດ້ເບິ່ງເປັນຊົ່ວໂມງນີ້ ບໍ່ຮູ້ວ່າຖ່າຍໄດ້ຫຼືບໍ່ພີ່ນ້ອງເອີຍ. ຖ່າຍໄດ້ບໍ່ ບ່າວຝົນ? ນີ້ໜ້າຈະໄດ້ແຫຼະ ເຫັນເຂົາລົງຢູທູບກໍມີ. ເຫັນບໍ່? ເຫັນບໍ່ອຶດ. ມັນ ນີ້ເດ້ນ້ອງເອີຍ ກຳລັງເກີດລູກ ແຕ່ບໍ່ຮູ້ວ່າຊິເຮັດແນວໃດ. ມາຊ່ອຍເດີ ແຕກກໍແຕກ. ໂອ້ ຫົວກັບ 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 ກໍແນວນັ້ນ. ຫົວມື ກໍແນວນັ້ນນັ້ນແຫຼະ. ແຕ່ວ່າໂຕນີ້ມັນເປັນຊົ່ວໂມງແລ້ວ ຖ້າເບິ່ງມັນບໍ່ອອກນະ ໄມ່ໄດ້ຢາກໃຫ້ທີມງານຊ່ອຍນະ ດຶງໜ້ອຍໜຶ່ງ ເຈົ້າດຶງໜ້ອຍໜຶ່ງ. ຕູນຈົບປະລິນຍາຕີບໍ່? ບໍ່ໄດ້ຈົບທາງດ້ານຈົບເດ້. ເດ້ໆ ມັນເບັງນະ ມັນເບັງນະ ດຶງໃຫ້ແດ່. ເອົາລະ ເອົາລະ ເອົາລະ. ຄັນຫົວມັນອອກມັນງ່າຍ. ຫົວເດ້ນີ້. ຫັ້ນແຫຼະ ຄັນຫົວແບບຫຼຸດອອກເລີຍ ເພາະວ່າໂຕນີ້ໜ່ວຍປຸ້ມໆ ກັນ. ໂທຫາດັອກເຕີກ່ອນ. ບໍ່ຮູ້ວ່າມັນຊິຕິດແດງຫຼືບໍ່ ບໍ່ເຄີຍຖ່າຍ. ເປັນຫຍັງດອກ. ບໍ່ເປັນຫຍັງບໍ່? ໃກ້ແລ້ວ ໃກ້ແລ້ວ ຫັ້ນເດ້. ເດ້ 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 ຖ່າຍໃກ້ໆກ່ອນພີ່ນ້ອງ. ບໍ່ຕຸນ ບໍ່ຕຸນ ເອົາປູແດ່ ຢູ່ລຸ່ມປູແດ່. ປູຍັງຊິຈັບ ໂອ້ ມັນລຸກ. ຄົງໄປຢູ່ໃກ້ ຫັ້ນເດ້ ມັນຊິອອກແລ້ວ ມັນລຸກ. ຮັລໂຫຼ ຢູ່ໃສ ຢູ່ໃສດັອກເຕີ? ຂໍຄວາມຮູ້ແດ່ ນີ້ງົວຊິເກີດລູກນີ້ເຮັດຈັ່ງໃດ? ບໍ່ຈອກບໍ່? ໄປໆ ນຳ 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 ນຳ. ນຳກະເທີນ. ນຳບໍ່? ນຳກະເທີນ ນຳ ນຳເກີດ ງົວຊິເກີດລູກນີ້ເຮັດຈັ່ງໃດຊ່ອຍ ເຮົາຊິຊ່ອຍງົວນະ ງົວເກີດລູກນີ້. ພຸ້ນ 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 ພຸ້ນ. ອອກແລ້ວ. ຈະອອກແລ້ວ ຈະອອກແລ້ວ. ຫົວອອກ. ໄປຕິ ໄປຕິ. ໄປຊ່ອຍ ໄປຈັບ. ຈະຊ່ອຍແນວໃດເດ້ເພິ່ນ? ຈັບກະສອບດຶງຄືນຢາ. ຖິ້ມກະສອບຢູ່ເທິງ. ໄມ້ເຫ່ຍພໍດີ ກຳລັງຮູ້ສຶກວ່າຕິດໄມ້. ເອົາໄມ້ເຫ່ຍນີ້ຫາບໍ່ເຫັນເລີຍ. ອອກແລ້ວເດ້. ອອກແລ້ວບໍ່ນີ້? ບໍ່ທັນອອກຕິຊ່ຳນີ້. ເດ້ ຮູນີ້. ໂອ້ ຫົວອອກແລ້ວ. ໂອ້ ເດ້ ເດ້. ເອົາແລ້ວ ເອົາແລ້ວ ເອົາແລ້ວ. ໄປດຶງແມ່ຕູນ. ປະໂນ ປະໂນ. ເນຍ ອີຫຍັງປະໂນ? ປະໂນ ນ້ອງມັນນະ. ຫັ້ນເດ້ ຢູ່ຫັ້ນ. ມັນລົງຫັ້ນເປື້ອນເດ້. ເປື້ອນກໍຊິເປັນຫຍັງ? ດີແຕ່ໃບໄມ້ເນາະ. ເອົາໄປຝັງ. ຊ່ອຍ ຄັນຊ່ອຍກໍຊ່ອຍເລີຍ ບໍ່ຝົນເຈົ້າ. ຊິຝົນໄປຈັບເດີ. ມັນບໍ່ມີແນວຈັບ. ບໍ່ ມັນໄດ້ແລ້ວເດ້ ເຮົາ ມັນຍືດ ມັນເປັນໜຽວໆ ຈະຈັບ. ມັນໜຽວບໍ່? ບໍ່ວ່າໜຽວ ມັນມື່ນດີ. ມັນຫຼໍ່ລື່ນຫັ້ນນະ. ເມື່ອໃດງົວເຈົ້າຊິອອກ? ຖືຜ້າແລ້ວບໍ່? ດຶງຊ່ອຍນະ. ຂ້ອຍຢ້ານມັນຊິແລ່ນໜີ. ໃຫ້ໝູ່ອ່ານ. ກູກໍຊັອດນະ ກູຢ້ານ ຂ້ອຍຢ້ານ. ໄປນະ. ເອົາໄປໃສ່ນີ້ເລີຍ ຕົວລູກຫັ້ນແຫຼະ ເອົາໄປໃສ່ນີ້ເລີຍ. ບໍ່ຕາຍ ໄປດຶງນະໜ້ອຍໜຶ່ງນະ ບໍ່ຝົນ ເຈົ້າເຄີຍນະ. ໄປ ເອົາໄປດຶງເບິ່ງ ບໍ່ຈັບເບິ່ງ ຊິຈັບກ່ອນ. ບໍ່ ຂ້ອຍດຶງ. ເອົາ ດຶງມຶງ. ຂ້ອຍຢ້ານ ໄປແລ້ວນະ ບໍ່ຝົນ ເຈົ້າເຄີຍມີງົວເຕັມຢູ່. ບໍ່ ໄປຫຼາຍຄົນງົວມັນຊິໜີ. ດຽວຈັບແຮງເດີ ໄຊພົນ. ເດ້ ຈັບແຮງເດີ. ໂອ້ ບໍ່ຝົນ ໂອ້ ຊ່ວຍງົວເກີດລູກ. ເບົາ ໆ ໄຊພົນມີວິທີຈັບເດ້ ຈັບໄປຈັບນັ້ນມັນ ບໍ່ໄດ້ຈັບໃຫ້ມັນອັນນີ້ນະ. ຈັບຄ່ອຍໆ ຈັບຄ່ອຍໆ ແບບລູບໆໆໆ ຈັ່ງຊີ້. ອອກກ່ອນນ້ອງ ອອກກ່ອນ ອອກກ່ອນນ້ອງ. ຄ່ອຍໆຊິ ມັນບໍ່ກ່ຽວນະ ຈັບເບິ່ງນີ້. ບໍ່ ນີ້ໆ ວິທີ. ໃຫ້ມັນອອກຊະ. ບີບນີ້. ບໍ່ ດຶງ ດຶງ. ນີ້ໆໆ ມັນຕີງເລີຍ. ຕີງແຕ່ຫວ່າງຢ່າງ ເດ້ ອອກແລ້ວ. ນີ້ອອກແລ້ວ ອອກແລ້ວ. ເຫັນບໍ່? ໂອ້ ອອກນ້ອງ ອອກຕິ ມັນຊິລຸກຈັ່ງໜ້ອຍ. ນ້ອງອອກນ້ອງ. ເປັນຫຍັງ? ມັນລຸກ ມັນຕົກ. ມາທີ່ເຈັບ ໃກ້. ວ່າມັນບໍ່ໄດ້ເລືອດ ນີ້ ຊິອອກແລ້ວ ນີ້ ຊິເບິດແລ້ວ. ເຂົ້າໃກ້ບໍ່ໄດ້. ນີ້ ບີບ ເຂົາບີບວັນນີ້. ແມ່ນບໍ່? ເອົ້າ ບໍ່ເຫັນບໍ່ ແພດໝໍກໍຄົນ ມີແຕ່ຄົນບໍ່ຮູ້ຫັ້ນນະ ໄປດຶງຄືບາງຢ່າງນະ ບໍ່ຝົນ ບໍ່ເບົາ ດຶງມັນຊິດຶງ ເພາະວ່າໂຕງົວໂຕລູກ ບໍ່ ແປງໃຫ້ຊື່ນະ ມັນຫົດເຂົ້າຫັ້ນນະ ຈະແປງໃຫ້ມັນຊື່ນະ ມັນກໍອອກເອງ. ເດ້ ບໍ່ຝົນ ເຈົ້າແປງຫັ້ນນະ ຄືບາງຢ່າງ. ເບັງອີກ ເບັງອີກ ກູລະກະແປດ ເ ບັງ ເບັງ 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 ເບັງ. ບໍ່ເປັນຫຍັງ. ເອີ ນຶມເປັນກຸມປະ ເບັງ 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 ເອີ ເອີ ເດ້ ບໍ່ຕາຍເນາະ. ເບິ່ງໃຫ້ມັນອອກເອງ ໃຫ້ມັນລຸກຕິ ມັນຈຶ່ງ ບໍ່ເປັນລຸກດອກ ຍັງອ່ອນ. ບໍ່ ງົວໃຫຍ່. ຮຽບຮ້ອຍ ຊອຍງົວເກີດລູກ ພີ່ນ້ອງເອີຍເນາະ ຊອຍເບິດຊຸຢ່າງ. ຊອຍຄົນບໍ່ພໍ ຍັງມາຊອຍງົວອີກ ພີ່ນ້ອງເອີຍ. ທີ່ກະນວດ ນວດ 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 ນວດ. ບໍ່ແມ່ນ ມັນຊິອອກເລີຍ ມານວດ. ນີ້ ດຶງແນວນັ້ນ ມັນກະ ເຮົາບໍ່ມີວິທີດຶງ ສົມມຸດເຮົາຈັບແຮງຈັ່ງຊີ້ ມັນກະກະດູກມັນຍັງ ໂດຍດັອກເຕີ ໂດຍດັອກເຕີ. ບໍ່ ໂທຖາມດັອກເຕີເມື່ອກີ້ນີ້ ເພິ່ນວ່າໃຫ້ນວດ ນວດ ນວດ ນວດ. ບໍ່ແມ່ນແຫຼະ ໃຫ້ແມ່ມັນເລຍນະ. ເອີ ໃຫ້ແມ່ມັນລຸກກ່ອນ ແບບຍັງເມື່ອຍຢູ່ເນາະຕອນ ເມື່ອຍນີ້ມັນລຸກບໍ່ໄດ້ເດ້ ມັນຍັງເມື່ອຍ ຈັກໜ້ອຍມັນກໍເລຍເອງ. ນີ້ໆ ມັນໜາວກໍຢາກ ໄອ້ລຸກ ປະໜວະບໍ່ ປະໜວະຍັງໄງລະ ຄືປະໜວະ ມີເຢ ເອີ ໜຽວເດ້ເນາະ ໜຽວເດ້. ຍັງຄ່ອຍວ່າເລີຍ ໜຽວ. ເຈົ້າກິນບໍ່? ກິນ ຄວາມໜຽວ. ມັນເປັນຄົນທີ່ບາບບໍ່ກິນ. ໃຜ? ນີ້ ໃໝ່ກ່ອນນະ ໃໝ່. ຮະ? ກ່ອນເລີ່ມ. ບໍ່ຮູ້ວ່າງົວຜູ້ໃດເນາະ. ງົວໃຜ? ບໍ່ຮູ້ ງົວພໍ່ບ້ານ. ບໍ່ແມ່ນງົວນີ້ບໍ່? ບໍ່ ຄັນງົວເພິ່ນ ເພິ່ນກໍ ງົວພໍ່ບ້ານເຂົາ ຢາກນັ້ນງົວພໍ່ບ້ານ. ເອົາ ມຶງຊິດຶງຫັ້ນບໍ່? ເອີ ດຶງເລີຍ ດຶງເລີຍ. ໄປເອົາຖົງຢາງຫັ້ນ ຖົງຢາງ ອຸ້ຍ ໃສ່ໜອງ ບໍ່ແສບເລີຍ. ມັນຍັງເຕັມແຫຼງອອກ ຢ່າເບິ່ງຫຼາຍ ຈັກໜ້ອຍມັນກະຈີບ ງົວຊິອາຍ. ແມ່ນບໍ່? ຈັງຫວະແຫຼະ. ເຊັດ ເຊັດ. ໃຫ້ແມ່ມັນເລຍ ມັນຈັ່ງຄືຄວາມຮັກລູກກັບ ມື້ໜຶ່ງເປັນແລ້ວ ຍັງບໍ່ທັນຢາກ ຈື່ເດີ. ມັນມີສີຂາວຢູ່ໜ້າຜາກນີ້. ບໍ່ອຶດ ງົວມີສີຂາວ. ບໍ່ ຝົນ ເຈົ້າໄປຢືນຢູ່ຫັ້ນ. ວ່າ ໄປຢືນກັບບໍ່ຕູນ. ສັນຍະລັກເລີຍ ງົວຈື່ເລີຍ ຂາວໆ ອັນເດ້ ນີ້ທາງທ້າຍກໍຂາວນີ້ ທາງກົ້ນ. ຈື່ວ່າງົວນີ້ເຮົາເຄີຍຊ່ອຍຊີວິດ ເຄີຍຊ່ອຍຊີວິດງົວ ແລ້ວກໍຢາກໃຫ້ງົວຈື່ເຮົາແດ່. ກໍຢາກໃຫ້ງົວນີ້ຈື່ເຮົາແດ່ ເວລາເຮົາຂີ່ລົດບໍ່ໃຫ້ລັດທາງ ເອີ ບໍ່ໃຫ້ລັດຕົວນະ. ເອົາ ບັດນີ້ເລຍ ເລຍ ເລຍ ລຸກ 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 ລູກເຈົ້າເກີດແລ້ວ ຍິນດີນຳເດີ ໄດ້ລູກ. ໂອ້ ຕົວຜູ້ ໄດ້ຕົວຜູ້. ວ່າຕິດແດງຖ່າຍນີ້ ຫາກເຫັນເຂົາລົງຢູທູບ ບໍ່ ເປັນຫຍັງດອກ ບໍ່ເປັນຫຍັງ. ຊິຕອມ ແຕ່ວ່າກໍລົງກໍຢ່າຟ້າວປ່ອຍ ສ່ວນຕົວກ່ອນ ໃຫ້ມັນຕວດສອບແລ້ວກ່ອນຈຶ່ງປ່ອຍ. ນ້ອງມັນຊິອອກຢູ່ບໍ່? ອອກ ບໍ່ອອກກໍປະຢູ່ຫັ້ນ. ເຄີຍ ບ່າວຝົນເຄີຍເຈີຕະຫຼອດເດ້ແບບນີ້ບໍ່ ບ່າວຝົນ? ເຮົາ ເພາະວ່າເຮົາປ່ອຍຢູ່ສວນຫັ້ນນະ ມັນເກີດເອງເນາະ. ແມ່ນ ເກີດເອງ. ແມ່ນ ຂ້ອຍຄືກັນເດ້ ບໍ່ເຄີຍເຫັນງົວເກີດລູກຈັກເທື່ອເດ້ ມື້ນີ້ແຫຼະຄັ້ງແລກ. ເຄີຍເຫັນ. ກໍບໍ່ເຄີຍ. ເລື່ອງເຄີຍເຫັນ ເຄີຍເຫັນ. ແຕ່ວ່າຄັນຄວາຍນີ້ຕະຫຼອດ ເພາະວ່າເຮົາມີຄວາຍເດ້ ແຕ່ກີ້ມີຄວາຍ ແລ້ວກໍເຮົາກໍລ້ຽງ ເຫັນກັບມື ເຄີຍເຫັນ ເຄີຍດຶງກັບມືກໍມີນະ ຈັ່ງຊີ້ແຫຼະ ຄືສາຍຝົນດຶງເມື່ອກີ້ນີ້ ຄືແຕ່ກີ້ນີ້ ເວລາເຮົາກໍເອຕົ້ນ ເອຕົ້ນ ຄວາຍເຮົາເອຕົ້ນເດ້ ມັນນານມັນຊິອອກອະນະ ດຶງຊອຍເລີຍຈັ່ງຊີ້ ໄດ້ຕາຍ ຂ້ອຍບໍ່ຮູ້ວິທີ ຄືຈັ່ງຊີ້ແຫຼະ ຂ້ອຍຫ້າມບ່າວຝົນບໍ່ໃຫ້ຈັບຈັ່ງຊີ້ນະ ອີ່ຫຼີ ຂ້ອຍໄປຈັບຈັ່ງຊີ້ດຶງເລີຍ ພໍດີມັນຕາຍເລີຍ ບໍ່ຮູ້ວ່າຍ້ອນຂ້ອຍດຶງບໍ່ຕາຍບໍ່ ບໍ່ຮູ້. ບໍ່ຮູ້ເຮັດຖືກວິທີຫຼືບໍ່. ໂອ້ ແຂງ ບໍ່ໄດ້. ຕ້ອງເຣັດ ຖ້າມັນບໍ່ລຸກ ມັນກໍແຂງເດ້. ດົນແລ້ວຊັ້ນມັນຊິອອກ. ເອົາຕຸ ຈັບ. ງົວຄວາມມັນອອກທາງປາກນີ້. ຮະ? ງົວມັນອອກທາງປາກ. ບ້າ. ມັນຍັງອອກທາງປາກ? ນ້ອງ ມັນອອກທາງປາກ. ບໍ່ໄດ້ເຄີຍ ມັນອອກທາງນີ້ ແຕ່ມັນກິນມີ. ມັນກິນເຂົາກໍດຶງບັດນີ້. ເອີ ມັນກືນເອງ ມັນກິນເອງ ຄືຈັ່ງຊີ້. ຂ້ອຍເຫັນມັນ ຂ້ອຍເຫັນມັນຫຍ້ຳ. ຫັ້ນແຫຼະ ມັນກິນຕົວນັ້ນ. ຄືຈັ່ງຊີ້ ຈັ່ງໃດມັນອອກມາ ມັນກໍກິນເອງ. ໄດ້ຍິນສຽງມັນໄອ ເອິ້ນ ເອິ້ນ ໂອ້ ຂ້ອຍເບິ່ງມັນອອກ ນີ້ບໍ່ງົວ. ເຮີ້ຍ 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 ໄລ່ມາ ໃຫ້ມັນລຸກ. ມັນບໍ່ເລຍເລີຍຈ້ະ. ມັນເລຍຫັ້ນລະ ເລຍເບິດ ບໍ່ກ້າຖ່າຍປານໃດພີ່ນ້ອງ. ຖ້າເບິ່ງເປັນຊົ່ວໂມງແລ້ວຢູ່ຫັ້ນກໍບໍ່ຕື່ນ ຄັນບໍ່ເຈີບໍ່ຝົນນີ້. ເປີດຄລິບໄວ້ ຢ້ານວ່າໝູ່ວ່າເຮົາໄປລັດໄປລັກນະ. ແຕ່ເຮົາຕັ້ງໃຈຢາກຊ່ອຍ ຢາກຊ່ອຍຊີວິດງົວ. ນີ້ໆ ມັນຕີນີ້ນີ້. ໄລ່ໃຫ້ມັນລຸກນະ. ມັນໜາວເດ້ ມັນ ເພາະວ່າແມ່ບໍ່ທັນເລຍ. ຕັດເສື້ອໃຫ້ມັນ ໜ້າຈະບໍ່ໜາວນະງົວບໍ່? ໜາວເດ້ ມັນຕົວສັ່ນ. ເດ້ ສັ່ນ ເດ້ ລະ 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 ນະ. ໂອ້ ໂອ້ ລຸກບໍ່ໄດ້ເລີຍ. ຍັງເຈັບເດ້. ມັນຢາກເລຍແລ້ວນະ. ເອີ ໂອ້ ໝາ ລະວັງຕົວໝາເດີນີ້ເດີ. ເປັນໄງ? ໝາມັນມາກິນ ກິນນອງ ກິນນອງ. ຈະກິນນອງ ກິນລູກໝົດລະ. ເອີ ມັນຢາກເລຍແຕ່ບໍ່ຮອດນີ້. ມັນຍັງເມື່ອຍ. ຈະໃສ່ນະ ເຊະ ເຊະ ຈະໃສ່ລົດມາ. ໂຕໄລ່ ເບິ່ງຊິແກງ. ຍັບ ໄດ້ແລ້ວ ເຢຍ. ບໍ່ຖືກ ບໍ່ຖືກຈັງຫວະລະ. ຈະຢູ່ເບື້ອງນີ້. ບໍ່ ມັນຕິດເຊືອກນະ ບໍ່ຕິ. ເອົ້າ ບໍ່ໄດ້ເຊືອກ ຕະຫຼົກແນ່. ບໍ່ ໃຫ້ມັນເລຍ ໃຫ້ມັນເລຍ ມັນບໍ່ຮອດເດ້ ມັນຊິເລຍ ມັນບໍ່ຮອດ. ເຈົ້າຈັບນີ້ນະ ເອົາກະສອບອັນນັ້ນກະຈັບ. ນີ້ເດ້ ເບື້ອງນີ້ ຕູນຈະຢູ່ເບື້ອງ ເອົາລູກມັນ ວ່າມັນຫັນ ເອີ ໃຫ້ມັນເລຍເອົາ. ມັນຊິບາດເດ້ ລູກມັນຊິບາດອີກ ບໍ່ກ້າຈັບ. ແມ່ນ ກະດູກຍັງອ່ອນ. ຢ້ານຫັກລູກ. ໜາວເລີຍເດ້ ອອກສອບ. ໄປເອົາເສື້ອໄວ້ ໄປຫາເຈົ້າຂອງບໍ່? ບອກເຈົ້າຂອງເພິ່ນມາເບິ່ງ. ເບິ່ງແນວໃດ ເຂົາກໍສັ່ນກຶກແນວນີ້ແລ້ວເກີດລູກ. ຢ້ານໝາມັນຊິມາສວບລູກ. ເພາະວ່າເຮົາຖ້າບໍ່ໄດ້ດົນນະນະ ເຮົາຊິຖ້າດົນມັນກໍບໍ່ໄດ້. ບ່າວຝົນນີ້ມີງົວຫຼາຍເດ້ ຈັກໂຕ? 10 ໂຕ. ກວ່າ. ບໍ່ໄດ້ນັບ. ຈື່ຢູ່ຕິ? ປະມານ ນະ ປະມານ ຄັນວ່າ ໂອ້ ຕອນນັ້ນຫຼາຍຢູ່ ຕອນນັ້ນ ຕອນນັ້ນ ແຕ່ວ່າດຽວນີ້ມັນຕາຍແດ່ນະ. ເນາະ ຕອນນັ້ນຈັກໂຕ? ຕອນນັ້ນ ຕອນນັ້ນ ເຈັດແປດສິບ. ເຈົ້າຈື່ວ່າເຈົ້າວ່າຊິໃຫ້ບ່າວຕູນໂຕໜຶ່ງ? ເອີ. ໃຫ້ອີ່ຫຼີບໍ່ ຫຼືວ່າເວົ້າຫຍອກຊື່? ເອີ ກໍໃຫ້ອີ່ຫຼີແຫຼະ ໝູ່ມາຫາກໍໃຫ້. ບໍ່ໄດ້ໄປຫາແລ້ວເດ້ບັດນີ້ເດ້. ໃຫ້ຄົນໄປສົ່ງ. ແມ່ນ ມັນຈະໄປຮູ້ເອງເລີຍນະ. ເອີ ຮອດມື້ງານອີ່ຫຍັງກະ ມື້ກິນດອງຈັ່ງວ່າກັນ. ກິນດອງ ນີ້ ບ່າວຕູນແຕ່ງດອງນະພີ່ນ້ອງເອີຍ. ວ້າວ ໂອ້ ເອົາມື້ໃດ? ເອີຍ ຍັງເຫິງ ຍັງເຫິງພີ່ນ້ອງ ຍັງເຫິງ. ບ່າວຕູນຈອງແລ້ວງົວໂຕໜຶ່ງ ບ່າວຝົນ. ບໍ່ພໍດອກ ບ່າວຕູນໂຕໜຶ່ງ ຊິຈັດຍິ່ງໃຫຍ່ອະລັງການ. ຊ້າງໂຕໜຶ່ງ. ເດ້ ມັນຢາກເລຍແລ້ວຫັ້ນ ມັນເລຍບໍ່ໄດ້. ເອົາໄປລ້ຽງເດ້ ບໍ່ແມ່ນຂາຍກິນ. ມັນເລຍບໍ່ຮອດ. ມີແພງຢູ່ຫັ້ນນະ ຕິດຢູ່. ສ່ຳນີ້ບໍ່ສົມຊິຕິດນະ. ເຮັດເຮົາໄປ. ນະ ພຸ້ນ ມັນຢາກລຸກແລ້ວ ລູກມັນນັ້ນ. ລຸກບໍ່ໄດ້. ສ່ຳນີ້ລຸກບໍ່ໄດ້ດອກ ຍັງເຫຼືອງຢູ່. ມື້ອື່ນກໍຢ້ານລຸກໄດ້ ໄດ້ແນ່. ບໍ່ຮອດມື້ອື່ນ ມື້ນີ້ກໍລຸກໄດ້ ຖ້າແມ່ມັນເລຍໄດ້. ແມ່ມັນບໍ່ເລຍກໍບໍ່ໄດ້ດອກ. ຈັກນາທີ? ຍັງຊິຖ້າບໍ່ ຫຼືຊິເມືອເຮົາ? ຖ້າກ່ອນເດ້. ຖ້າບໍ່? ກະເທີນເດ້. ອີຫຍັງວະ? ໄມ້ອະໄລອີກກ່ອນ. ຈົນນັ້ນເນາະ ມັນອອກ ຄືເນາະ ຫົວ. ອັນນີ້ນະ ເຈົ້າຈັບລູກນະ ໄປໄວ້ໃກ້ອັນນັ້ນນະ ບ່າວຝົນ. ຈັກ ອັນນັ້ນ ຈົງອັນນີ້ ຈັກ ກໍສູ ຈັກ ຢາກຊ່ວຍເຈົ້າ. ຮັກກໍໄດ້ຮັກເຈົ້າ. ເອົາກໍເຈົ້າເກັບ ເອົາເສື້ອ ເຮັດຫຍັງ? ເຈົ້າມາໃຫ້ງົວ. ບໍ່ໃສ່ ມັນໃສ່ບໍ່ໄດ້ເສື້ອຄົນ ແມ່ນເສື້ອເຈົ້າບໍ່ໄປຖິ້ມຢູ່ນີ້. ໂອ້ ລຸກແລ້ວ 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 ລຸກແລ້ວ. ມັນແຂງແຮງແລ້ວເດ້. ເລີ່ມແລ້ວ ເລີ່ມແລ້ວ. 20 ນາທີ 30 ນາທີຜ່ານໄປ. ລອງເຮັດເດ້. ຂຶ້ນນະ ໄປ ລຸກ ລຸກ. ມັນແນມ ມັນແນມຫາໃຜ ຜູ້ໃດມັນກິນນີ້ ມັນແນມໄປທາງນີ້. ສາຍຝົນ ແມ່ນບໍ່? ຢືນ ແມ່ນລະ. ຊອຍເດ້. ໂອ້ ແບບເຮົາຊອຍເນາະ. ໄປ ແມ່ນບໍ່? ລຸກ ລຸກ. ທີ່ແທ້ຈິງພີ່ນ້ອງເອີຍ ເຈົ້າຂອງງົວຢູ່ນີ້ ນີ້ ມາ ມາ ມານີ້ ມານີ້. ງົວເຈົ້າບໍ່? ງົວເຈົ້າບໍ່? ມາ ມາ. ບໍ່ນະ ບໍ່ອອກຄລິບ. ບໍ່ແມ່ນງົວເຈົ້າແຫຼະຊັ້ນ. ຄັນບໍ່ແມ່ນນີ້ ບໍ່ເຈັບບໍ່ຝົນນີ້ ຍໍຂຶ້ນລົດເມືອເດ້. ບໍ່ແຫຼະ ເຮົາໄປຊອຍມັນໄປຍໍ. ໂອ້ຍ ເອີຍ ຊິລຸກແລ້ວ ຊິລຸກແລ້ວ. ມັນຮູ້ ຄັນບໍ່ເຝົ້ານີ້ ຢ້ານໝາມັນຊິມາຈັດການ. ມັນກໍລຸ ມັນກໍຫ່ວງຕິແມ່. ຫ່ວງຢູ່ ແຕ່ແມ່ມັນຍັງບໍ່ທັນມີແຮງຊິປ້ອງກັນ. ມັນຢາກລຸກນະ ມັນຮູ້ນະ ສັດນີ້. ມັນຮູ້ເດ້ ນີ້ ພີ່ນ້ອງເອີຍ. ໂອ້ຍ ຄິດວ່າຕາຍພຸ້ນ. ອີ່ຕົນເນາະ ລູກງົວ ຕອນນີ້ອີ່ຕົນລູກ ບໍ່ໄດ້ອີ່ຕົນແມ່ເລີຍຕອນນີ້. ໄປ ພັກຜ່ອນ ໄປ. ເຈົ້າຂອງເພິ່ນມາແລ້ວກໍປອດໄພແລ້ວ. ໂອເຄ ໄປ ໄປ. ດີໃຈນຳເດີ ໄດ້ ໄດ້ງົວເດີ. ໄດ້ເຖິກບໍ່? ຮະ? ໄດ້ເຖິກ ເຖິກ ເຖິກ ຊິແມ່ນເຖິກກັນແຫຼະ. ດີໃຈນຳເດີ. ໄດ້ ໄປ ບໍ່ພຸ້ນ ໄປກ່ອນ ໄປ ໄປພຸ້ນ ໄປເມືອບ້ານ ໄປຄລິບຢູ່ພຸ້ນ. ເອົາບໍ່ ເພິ່ນໄປນຳອີກໜຶ່ງຄົນ. ໄປ. ອ່ະ ຢືນຄູ່ແດ່ ຢືນຄູ່ແດ່. ເອີ ໃສ່ບຸນວ່າ ຢືນຄູ່ແດ່. ຖ້າກ່ອນ ບໍ່ຕູນ. ໄປ ມາ ຊິຖ່າຍຮູບໄວ້ເປັນຫຼັກຖານພະຍານເດີ ໜຶ່ງ ເບິ່ງກ້ອງນີ້ນະ ໜຶ່ງ ສອງ ໂອເຄ ພໍ່ພີ່ນ້ອງເນາະ ເສັດສິ້ນພາລະກິດຊອຍງົວ ແຕ່ວ່າບໍ່ໄດ້ຊອຍ ມີແຕ່ນຳໄປເບິ່ງ. ແຕ່ວ່າບ່າວຝົນ ບ່າວຕູນຊ່ອຍໜ້ອຍໜຶ່ງ ແຕ່ວ່າບ່າວເຈັບນີ້ບໍ່ໄດ້ຊ່ອຍ ຊ່ອຍຖ່າຍຄລິບພີ່ນ້ອງເນາະ. ເຮົາເຮັດຫຍັງໃນການເຄື່ອນໄຫວຂອງເຮົາ ບ່າວເຈັບກໍຊິຖ່າຍໄວ້ພໍ່ແມ່ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງ ມີແຕ່ວ່າພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ບ່າວເຈັບຈົບຄລິບກ່ອນເນາະ. ຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນ ຫຼືວ່າ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບທີມງານເຮົາເນາະ. ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປເກັບໄປຕຳໝາກ